ປົດລັອກ ການພັດທະນາຕົນເອງໃຫ້ເກັ່ງຮອບດ້ານ. ໃນຊີວິດປະຈຳວັນ, ພວກເຮົາມັກຈະພົບກັບສະຖານະການຕ່າງໆທີ່ພວກເຮົາຈຳເປັນຕ້ອງເພີ່ມທັກສະຂອງພວກເຮົາເພື່ອໃຫ້ເຕີບໂຕຂຶ້ນ, ໂດຍສະເພາະໃນດ້ານໜ້າທີ່ວຽກງານ. ອະນາຄົດ 2 ຫາ 3 ປີຂ້າງໜ້າຈະເປັນແນວໃດ? ຈະມີໂອກາດໄດ້ຮັບຕຳແໜ່ງໃໝ່ໆສົ່ງຫຼືບໍ່? ການພັດທະນາຕົນເອງມັນເປັນຂະບວນການສຳຄັນໃນການປົດລັອກສັກກະຍາພາບທີ່ມີຢູ່ໃນຕົວເຮົາ ໂດຍການຮຽນຮູ້ ແລະ ພັດທະນາທັກສະຕ່າງໆ ເລືອກເຕັກນິກຕ່າງໆໃນການພັດທະນາຕົນເອງໃຫ້ສະຫຼາດຂຶ້ນ, ດີຂຶ້ນນັ້ນຕ້ອງເຮັດດຽວໃດ? ແລະ ນີ້ຄືສິ່ງທີ່ຈະປ່ຽນທ່ານໃຫ້ກາຍເປັນຄົນໃໝ່ທີ່ເກັ່ງຮອບດ້ານ. ແລ້ວທ່ານຮູ້ບໍ່? ການພັດທະນາຕົນເອງມີຄວາມສຳຄັນແນວໃດ? ການພັດທະນາຕົນເອງແມ່ນມີຄວາມສຳຄັນຫຼາຍ ເພາະວ່າທຸກສິ່ງທຸກຢ່າງໄດ້ປ່ຽນໄປຕາມຍຸກສະໄໝ, ລວມທັງສັງຄົມ, ວິຖີຊີວິດ ແລະ ເຕັກໂນໂລຊີອີກດ້ວຍ. ການປັບຕົວເຂົ້າກັບການປ່ຽນແປງອາດຈະບໍ່ເປັນເລື່ອງງ່າຍ, ແຕ່ຖ້າທ່ານຕ້ອງການທີ່ຈະປະສົບຜົນສຳເລັດ, ຕ້ອງການການຂະຫຍາຍຕົວ, ພັດທະນາຕົນເອງໃຫ້ດີຂຶ້ນ, ລວມທັງການເພີ່ມທັກສະອື່ນເປັນສິ່ງທີ່ພວກເຮົາບໍ່ຄວນລະເລີຍ. ດັ່ງນັ້ນ, ການພັດທະນາຕົນເອງມີຄວາມສຳຄັນແນວໃດລະ? ການພັດທະນາຕົນເອງຊ່ວຍເພີ່ມຄວາມໝັ້ນໃຈ, ເພາະມະນຸດທຸກຄົນທີ່ເກີດມານີ້ມີຄວາມປາດຖະໜາທີ່ຈະປ່ຽນແປງຕົນເອງໃຫ້ດີຂຶ້ນກວ່າເກົ່າ. ສະນັ້ນ, ເຮົາບໍ່ຄວນຢຸດທີ່ຈະຮຽນຮູ້ ແລະ ພັດທະນາຕົນເອງໃຫ້ສະຫຼາດຂຶ້ນ ແລະ ດີຂຶ້ນກວ່າເກົ່າ, ເພາະສິ່ງເຫຼົ່ານີ້ຈະຊ່ວຍເພີ່ມຄວາມໝັ້ນໃຈໃຫ້ກັບຕົວທ່ານເອງ. ການພັດທະນາຕົນເອງເປີດໂອກາດ ແລະ ປະສົບການໃໝ່ໆ, ພັດທະນາທັກສະທີ່ມີຢູ່ແລ້ວຂອງພວກເຮົາຄຽງຄູ່ໄປກັບການເພີ່ມທັກສະອື່ນໆທີ່ສົນໃຈ, ມັນຈະຊ່ວຍໃຫ້ພວກເຮົາຮຽນຮູ້ສິ່ງໃໝ່ເພື່ອໃຫ້ພວກເຮົາເຮັດວຽກ ແລະ ດຳລົງຊີວິດຂອງຢ່າງມີປະສິດທິພາບ. ໃນຂະນະດຽວກັນນັ້ນ, ມັນຍັງອາດຈະເປັນປະຕູສູ່ໂອກາດໃໝ່ໃນອະນາຄົດ. ປະກອບມີເຈັດວິທີການ ຊ່ວຍໃຫ້ທ່ານໄດ້ພັດທະນາຕົນເອງໃຫ້ເກັ່ງຮອບດ້ານມີດັ່ງນີ້. ຂໍ້ທີ 1 ກຳນົດເປົ້າໝາຍທີ່ຊັດເຈນ ແລະ ແນ່ນອນ, ເພາະວ່າການທີ່ເຮົາຮູ້ຕົວເຮົາເອງຕ້ອງການຫຍັງ, ມີຈຸດມຸ່ງໝາຍແມ່ນຫຍັງ, ມັນຈະຊ່ວຍໃຫ້ທ່ານໂຟກັສໃສ່ເປົ້າໝາຍຂອງທ່ານເພື່ອພັດທະນາຕົນເອງໃຫ້ດີຂຶ້ນ. ແນວໃດກໍຕາມ, ການຕັ້ງເປົ້າໝາຍທີ່ດີຄວນຄຳນຶງເຖິງຄວາມສົມເຫດສົມຜົນ ແລະ ເວລາທີ່ແນ່ນອນ. ມັນຈະຊ່ວຍໃຫ້ທ່ານມີແຮງຈູງໃຈທີ່ຈະບັນລຸເປົ້າໝາຍເຫຼົ່ານັ້ນ. ຂໍ້ທີ 2 ພັດທະນາຕົນເອງຈາກແຫຼ່ງຕ່າງໆ. ເນື່ອງຈາກວ່າການຮຽນຮູ້ເປັນສິ່ງທີ່ບໍ່ມີທີ່ສິ້ນສຸດ ແລະ ບໍ່ຈຳກັດຢູ່ໃນຫ້ອງຮຽນພຽງຢ່າງດຽວ, ໃນໂລກຂອງພວກເຮົາ ມີຂໍ້ມູນຂ່າວສານ, ຄວາມຮູ້ ແລະ ທັກສະຈຳນວນຫຼາຍທີ່ລໍຖ້າການນຳໃຊ້ເພື່ອເພີ່ມຄວາມຮູ້ ແລະ ໄດ້ຮັບຄວາມສາມາດໃໝ່ໆ. ບໍ່ວ່າຈະເປັນປຶ້ມໜັງສືຖືວ່າເປັນແຫຼ່ງຂໍ້ມູນຂ່າວສານ ແລະ ຄວາມຮູ້ທີ່ເປັນປະໂຫຍດ ແລະ ດີສຳລັບການນຳໃຊ້ໃນການພັດທະນາຕົນເອງ, ບໍ່ວ່າຈະເປັນປຶ້ມ How to ຕັ້ງຈາກຄົນທີ່ສຳເລັດ ຫຼື ຖ້າໃຜຢາກຝຶກທັກສະດ້ານອື່ນ ເຊັ່ນ ວິທີຕັດຕໍ່ວິດີໂອ, ສ້າງອິດສະຫຼະພາບທາງການເງິນ, ຮຽນພາສາອັງກິດ ແລະ ອື່ນໆ ກໍຈະມີປຶ້ມສອນໂດຍຜູ້ຊ່ຽວຊານ. ຫຼັກສູດອອນລາຍ ບໍ່ວ່າຈະເປັນຫຼັກສູດຝຶກອົບຮົມການຕະຫຼາດ, ການສອນຕັດຕໍ່ຮູບພາບ ແລະ ພອດແຄສທີ່ທ່ານກຳລັງຟັງຢູ່ປັດຈຸບັນກໍແມ່ນ, ເຊິ່ງຕອນນີ້ທ່ານສາມາດຮຽນຜ່ານຫຼັກສູດອອນລາຍໄດ້ທຸກບ່ອນ, ບໍ່ວ່າຈະເປັນທີ່ສາທາລະນະ, ຕອນຂຶ້ນລົດເມ, ກິນເຂົ້າ, ຂີ່ລົດໄປເຮັດວຽກອີກ. ພຽງແຕ່ມີການເຊື່ອມຕໍ່ອິນເຕີເນັດກໍພ້ອມທີ່ຈະໄດ້ຮັບຄວາມຮູ້ນັ້ນແລ້ວ. ສື່ອອນລາຍໃນຍຸກຂໍ້ມູນຂ່າວສານ ແລະ ທ່າອີງໃໝ່ໃນປັດຈຸບັນ, ທ່ານສາມາດເຂົ້າເຖິງຫົວຂໍ້ທີ່ທ່ານສົນໃຈໂດຍການເຂົ້າຫາເວັບໄຊຕ່າງໆ, ລວມທັງຢູ່ໃນສື່ສັງຄົມປະກອບດ້ວຍຂໍ້ມູນທີ່ໜ້າສົນໃຈ ແລະ ເປັນປະໂຫຍດ. ຂໍ້ທີ 3 ພັດທະນາຕົນເອງຈາກສິ່ງທີ່ຕົນເອງເກັ່ງ. ການປະຕິບັດຕາມຄວາມມັກຂອງຕົວທ່ານແນ່ນອນຈະຊ່ວຍໃຫ້ທ່ານມີຄວາມຮູ້ສຶກທີ່ດີ ແລະ ຖືວ່າເປັນພະລັງໃຈທີ່ດີໃນການເຮັດວຽກເພື່ອສ້າງທັກສະຕ່າງໆ, ບໍ່ວ່າຈະເປັນການຫຼິ້ນດົນຕີ, ການສອນເຮັດອາຫານ, ການຖ່າຍຮູບ, ການເດີນທາງ, ການເປັນນັກຂຽນ ແລະ ອື່ນໆ. ທ່ານສາມາດພັດທະນາທັກສະເຫຼົ່ານີ້ໃຫ້ດີຂຶ້ນໄດ້ຜ່ານການຮຽນຮູ້ ແລະ ຝຶກຝົນ. ຫຼື ມັນອາດຈະເປັນການເຂົ້າຄອດຮຽນຫຼັກສູດ ແລະ ການເຂົ້າຮ່ວມງານສຳມະນາອີກດ້ວຍ. ຂໍ້ທີສີ່ ອອກຈາກຄອມຟອດໂຊນ. ເຖິງແມ່ນວ່າການຢູ່ໃນຄອມຟອດໂຊນເຮັດໃຫ້ພວກເຮົາຮູ້ສຶກສະດວກສະບາຍ, ແຕ່ທ່ານຕ້ອງລະມັດລະວັງຖ້າທ່ານອາໄສຢູ່ໃນເຂດນີ້ຫຼາຍເກີນໄປ. ມັນອາດຈະເປັນຈຸດເລີ່ມຕົ້ນທີ່ເຮັດໃຫ້ທ່ານກາຍເປັນພາວະໝົດໄຟ ຫຼື ກຳລັງໃຈ. ຄົນທີ່ມີຄວາມຄິດທີ່ຈະເລີນເຕີບໂຕ ຫຼື ຄວາມຄິດທີ່ທ່ານສາມາດພັດທະນາຄວາມສາມາດຂອງຕົນເອງໄດ້, ມັນຈະເຮັດໃຫ້ທ່ານກຳຈັດຄຳວ່າ ເປັນໄປບໍ່ໄດ້ ກາຍມາເປັນ ເປັນໄດ້ ໄດ້ແນ່ນອນ ແລ້ວກໍລົງມືເຮັດ. ດັ່ງນັ້ນ ພວກເຮົາຄວນພະຍາຍາມເອົາຊະນະພື້ນທີ່ເຫຼົ່ານັ້ນບໍ? ມັນອາດຈະເປັນການຝຶກທັກສະໃໝ່ທີ່ເຈົ້າອາດບໍ່ເຄີຍເຮັດມາກ່ອນ. ກ້າເຮັດສິ່ງໃໝ່, ສ້າງນິໄສຮັກການຮຽນຮູ້ ເພື່ອໃຫ້ທ່ານມີປະສົບການໃໝ່ຈາກການກ້າວອອກຈາກຄອມຟອດໂຊນ. ຂໍ້ທີຫ້າ ຮຽນຮູ້ທີ່ຈະພັດທະນາຕົນເອງຈາກຄົນອື່ນ, ສ້າງແຮງບັນດານໃຈທີ່ດີ ແລະ ພັດທະນາຕົນເອງໃຫ້ສະຫຼາດຂຶ້ນຈາກການຮຽນຮູ້ກັບຜູ້ທີ່ມີປະສົບການ ແລະ ຄວາມຮູ້ໃນເລື່ອງທີ່ທ່ານສົນໃຈ. ບໍ່ວ່າຈະເປັນຫຼັກສູດການຝຶກອົບຮົມ, ສຳມະນາ ຫຼື ແມ້ກະທັ່ງຊ່ອງທາງສື່ສັງຄົມຂອງເຂົາເຈົ້າ, ເຊິ່ງອາດຈະມີເນື້ອຫາທີ່ກົງກັບສິ່ງທີ່ພວກເຮົາຕ້ອງການ. ຮຽນຮູ້ ແລະ ນຳໃຊ້ສິ່ງເຫຼົ່ານັ້ນກັບຕົວທ່ານເອງ. ຂໍ້ທີຫົກ ຄິດບວກ. ການຄິດໃນແງ່ດີບໍ່ໄດ້ໝາຍຄວາມວ່າໂລກຈະຕ້ອງສວຍງາມ, ແຕ່ມັນໝາຍເຖິງການໂຟກັສໃນສິ່ງທີ່ດີ ເພື່ອເພີ່ມພະລັງງານໃນທາງບວກໃຫ້ກັບຕົວທ່ານເອງ. ຕົວຢ່າງ, ຢຸດການປຽບທຽບຕົວເອງກັບຄົນອື່ນ, ເຊື່ອໃນຕົວທ່ານເອງ, ເພາະແຕ່ລະຄົນມີຄວາມສາມາດແຕກຕ່າງກັນ. ການຮຽນຮູ້ຈາກຄວາມລົ້ມເຫຼວເພື່ອໂອກາດໃໝ່ທີ່ເຮັດໃຫ້ມັນດີກວ່າທີ່ຜ່ານມາ. ຂໍ້ທີເຈັດ ພັດທະນາຕົນເອງໃຫ້ດີຂຶ້ນ. ຢ່າລືມດູແລສຸຂະພາບຮ່າງກາຍ, ເພາະສຸຂະພາບເປັນສິ່ງສຳຄັນໃນການພັດທະນາຕົນເອງ. ດັ່ງຄຳເວົ້າທີ່ວ່າ, ສຸຂະພາບດີບໍ່ມີຂາຍ. ຖ້າທ່ານຕ້ອງການ, ເຈົ້າຕ້ອງເຮັດເອງ. ແນະນຳໃຫ້ຊອກຫາເວລາວ່າງເພື່ອອອກກຳລັງກາຍ ແລະ ດູແລສຸຂະພາບຂອງທ່ານ. ບໍ່ວ່າຈະແລ່ນຢູ່ໃນສວນສາທາລະນະ ຫຼື ໃນສູນອອກກຳລັງກາຍ, ທ່ານສາມາດເຮັດໄດ້ທັງໝົດ ແລະ ນີ້ແມ່ນສຳຄັນທີ່ສຸດ, ນອນໃຫ້ພຽງພໍ ເພື່ອໃຫ້ເຈົ້າມີຄວາມເຂັ້ມແຂງໃນການປັບປຸງຕົນເອງໃນມື້ຕໍ່ມາ. ແລະ ນີ້ແມ່ນວິທີທີ່ຈະພັດທະນາຕົນເອງໃຫ້ດີຂຶ້ນ, ສະຫຼາດຂຶ້ນ, ປ່ຽນທ່ານໃຫ້ເປັນຄົນໃໝ່ທີ່ມີທັກສະຮອບດ້ານໂດຍການປົດລັອກສັກກະຍະພາບທີ່ມີຢູ່ໃນຕົວທ່ານ. ຖ້າທ່ານຍັງບໍ່ຮູ້ວ່າຄວນເລີ່ມພັດທະນາຕົນເອງຢູ່ໃສ, ລອງໃຊ້ເຈັດວິທີປັບປຸງຕົນເອງທີ່ເຮົາໄດ້ນຳສະເໜີມາເປັນແນວທາງ. ຢ່າງໃດກໍຕາມ, ແຕ່ລະຄົນມີໄລຍະເວລາທີ່ແຕກຕ່າງກັນສຳລັບການພັດທະນາຕົນເອງ. ທ່ານຄວນຕັ້ງໃຈ ແລະ ພະຍາຍາມປັບປຸງຕົນເອງທຸກມື້. ບາງທີທ່ານອາດຈະໄດ້ຮັບທັກສະໃໝ່ ຫຼື ແມ່ນແຕ່ໂອກາດໃໝ່ຈາກການພັດທະນາຕົນເອງ. ເຊິ່ງທັງສອງຂອງພວກເຮົາກໍຫວັງຢ່າງຍິ່ງວ່າ ພວກທ່ານຈະໄດ້ສາລະດີໆ, ມີປະໂຫຍດ, ເປັນອາຫານທີ່ດີໃຫ້ແກ່ສະໝອງ, ເພື່ອຈະນຳເອົາຄວາມຮູ້ເຫຼົ່ານີ້ໄປພັດທະນາຊີວິດຂອງພວກທ່ານໃຫ້ປະສົບຄວາມສຳເລັດຍິ່ງໆຂຶ້ນ. ສຸດທ້າຍນີ້, ຖ້າພວກທ່ານຄິດເຫັນວ່າເນື້ອຫາທີ່ພວກເຮົານຳສະເໜີນີ້ມີປະໂຫຍດ, ສາລະ, ກໍຢ່າລືມກົດໄລ, ກົດແຊໃຫ້ຄົນທີ່ທ່ານຮັກ, ກົດຫົວໃຈ, ກົດຕິດຕາມໃຫ້ພວກເຮົາແດ່ເດີ້.